ນີ້ວິທີຊິປຸງຂີ້ປາ ມີຂ່າ ເລີ່ມແລກເລີ່ມຕົ້ນຂອງມັນ ນີ້ມີຂ່າ ແລ້ວກໍມີເກືອເດ້. ເກືອໃສ່ຫຼາຍບໍ່ ເກືອນີ້ພໍ່? ໃສ່ປະມານສ່ຳພໍດີ. ເບິ່ງ ຊິເບິ່ງຂີ້ປາບັກຫຼາຍໆນີ້ທຸກຄົນ ເພິ່ນຊິໃສ່ຫຼາຍປານໃດເກືອ. ທາງ FC ວ່າ ບ່າວສັນຍາວ່າບອກອັນວິທີປຸງຂີ້ປາແດ່ນາ ວ່າຢາກເຮັດກິນຄືກັນວ່າ. ນີ້ເດີ ນີ້ເບິ່ງເອົາທຸກຄົນ. ໃສ່ຂ່າ ແລ້ວກໍເຮົາກໍຕ້ອງໃສ່ເກືອ. ເກືອຫຼາຍປານໃດ? ໃສ່ເກືອປະມານ ເຮົາເຮັດກັບເຂົ້າ. ໂອ້ ບໍ່ຫຼາຍບໍ່ນະ? ເຮົາເຮັດກັບເຂົ້າແບບວ່າ ເຮົາສ່ຳພໍດີ ໃຫ້ພໍຊິອ່ອຍມອຍ ໃຫ້ມັນນົວແກ່ຈັກໜ່ອຍ. ອໍ ເກືອນີ້ຈະຫຼາຍເຕີບ ຄັນວ່າ ແມ່ນ ວ່າເປັນຖ້ວຍກໍຖ້ວຍນ້ອຍພຸ້ນແຫຼະເນາະ. ສ່ຳປະມານວ່າ 3 ຂີດ. 3 ຂີດ. ແລ້ວຄັນຖ້າ ຂີ້ປາສ່ຳນີ້ ຂີ້ປາສອງຖ້ວຍ ບວກລົບຄູນຫານໃສ່ກັບຂີ້ປາ. ເຮົາກໍຕ້ອງມາຄັ້ນໃຫ້ດີທີ່ສຸດ. ໂອ້ ໃຫ້ມັນເຂົ້າກັນ ເຂົ້າກັນ. ເປັນໄດ້ພໍດີບໍ່ ເຮົາພັກສ່ຳນີ້? ພໍດີ. ຂີ້ປານີ້ ຄັນມັນເປັນນີ້ ສຳລັບສ່ຳນີ້ ຄັນວ່າບໍ່ໃຫ້ກິນ ໃຫ້ຂາຍເດນະພໍ່ ຂາຍມື້ນີ້ນີ້ຊິໄດ້ຫຼາຍປານໃດ? ເບິດໃນໝໍ້ໂຕນີ້ບໍ່? ແມ່ນ. ຫ້ວຍ ເພື່ອພໍດີແລ້ວນີ້ ມັນກໍຊິຕົກຢູ່ໃນ 5 6 7 ແສນພຸ້ນແຫຼະ. ໂອ້ 7 ແສນນະທຸກຄົນນີ້. ຄືບໍ່ເຕັມໝໍ້ນະ. ບໍ່. ຈັກມື້ຈັ່ງເຮົາຊິກິນໄດ້ອັນນີ້? ສາມມື້. ສາມມື້. ຫຼັງຈາກວິດສາມມື້ແລ້ວ ມັນບໍ່ເນົ່າບໍ່ ຫຼືວ່າເຮັດແນວໃດ? ເອົາເຂົ້າຕູ້ເຢັນ ໃຫ້ເນົ່າບໍ່ເນົ່າ. ເຂົ້າຕູ້ເຢັນ. ພໍແຕ່ມັນຊິສົ້ມເກີນແລ້ວ ເອົາເຂົ້າຕູ້ເຢັນໄວ້. ຄັນບໍ່ມີຕູ້ເຢັນ ຈົບ. ຄັນບໍ່ມີຕູ້ເຢັນກໍແຊ່ນ້ຳ. ແຊ່ນ້ຳ. ໃສ່ກະປຸກອັດແໜ້ນໆ ແຊ່ນ້ຳໄວ້. ອໍ ບໍ່ໃຫ້ຖືກຄວາມຮ້ອນ. ບໍ່ໃຫ້ຖືກຄວາມຮ້ອນ. ພາສາຄືຖືກຄວາມຮ້ອນແລ້ວຊິລະເບີດ ຄືແກັສເລີຍ ຕຳ. ໂອ້ ທຸກຄົນ ນີ້ນະ.